ອງປະຊຸມປະເມີນຜົນວຽກງານກໍ່ສ້າງຮາກຖານກອງ 916 ເມືອງປາກກະດິງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ມັງກອນ 2026 ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ, ພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ປະທານ ປກສ ປຄສ ເມືອງປາກກະດິງ, ທ່ານພັນເອກ ເຄນວອນ ລໍວັນໄຊ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີຄະນະຊຸກຍູ້ຊີ້ນຳວຽກງານກໍ່ສ້າງຮາກຖານຂັ້ນແຂວງ, ຂັ້ນເມືອງ, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ 20 ທ່ານ, ຍິງສາມທ່ານ. ທ່ານພັນໂທ ສີວິໄລ ພູຖືກໃຈ ໄດ້ຂຶ້ນຜ່ານບົດສະຫຼຸບປະເມີນຜົນວຽກງານກໍ່ສ້າງຮາກຖານໄລຍະ 5 ປີ, ປີ 2021 ຫາ 2025. ກອງປະຊຸມໄດ້ຮັບຟັງການຂຶ້ນຜ່ານບົດປະເມີນຜົນວຽກງານຮາກຖານໄລຍະ 5 ປີ ແຕ່ປີ 2021 ຫາ 2025. ຕະຫຼອດໄລຍະຜ່ານມາ, ກໍ່ສ້າງຮາກຖານ 916 ໄດ້ເອົາໃຈໃສ່ຕິດຕາມກວດກາລົງໃກ້ຊິດຕິດແທດກັບພະນັກງານກໍ່ສ້າງຮາກຖານປະຈຳບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ເຮັດວຽກສຶກສາອົບຮົມການເມືອງແນວຄິດ ຖືເປັນບັນຫາສຳຄັນຕິດພັນກັບການນຳເອົາແນວທາງ, ເນື້ອໃນເອກະສານ, ມະຕິ, ຄຳສັ່ງ, ນິຕິກຳຕ່າງໆຂອງພາກລັດ ລົງເຜີຍແຜ່ເຊື່ອມຊຶມໃຫ້ພະນັກງານ ແລະ ອຳນາດການປົກຄອງບ້ານທີ່ເຮັດໜ້າທີ່ວຽກງານຢູ່ຮາກຖານໄດ້ຮັບຮູ້ ແລະ ກຳແໜ້ນຢ່າງເລິກເຊິ່ງ, ພ້ອມທັງສົມທົບກັບພາກສ່ວນທີ່ກ່ຽວຂ້ອງຂອງເມືອງ ປັບປຸງກົງຈັກການຈັດຕັ້ງບ້ານສຳເລັດ, ປັບປຸງກຳລັງ ປກສ ປຄສ ບ້ານສຳເລັດ. ນອກນັ້ນຍັງໄດ້ເກັບກຳບັນຊີເປົ້າໝາຍເມືອງໄດ້ຈຳນວນ 15 ຄົນ, ຍິງສອງຄົນ. ໃນນີ້ການຈັດຕັ້ງປະຕິບັດວຽກງານແກ້ໄຂປາກົດການຫຍໍ້ທໍ້ ໄດ້ສົມທົບພາກສ່ວນທີ່ກ່ຽວຂ້ອງຂອງແຂວງຂອງເມືອງ ແກ້ໄຂເປົ້າໝາຍຢາເສບຕິດໄດ້ 22 ເລື່ອງ, ຍຶດໄດ້ເຄື່ອງຂອງກາງ ລົດໃຫຍ່ 20 ຄັນ, ລົດຈັກຫ້າຄັນ, ຢາບ້າ 46 ລ້ານກວ່າເມັດ, ເຄື່ອງຜະລິດຢາບ້າເປັນຊິ້ນສ່ວນບັນຈຸໃສ່ເປົາຈຳນວນສີ່ເປົາ, ແປ້ງຝຸ່ນສານປະສົມຜະລິດຢາບ້າສອງເປົາ, ປືນສັ້ນສອງກະບອກ, ປືນລົມໜຶ່ງກະບອກ, ກັນຊາແຫ້ງ 97 ເປົາ, 2,400 ກວ່າກິໂລກຣາມ, ກັນຊາອັດແທ່ງ 50 ແທ່ງ, ຄໍລາເຈນໜຶ່ງຊອງ, ຢາໄອສ໌ສອງຖົງ. ກັກໂຕຜູ້ຖືກຫາໄດ້ 19 ຄົນ, ຍິງສອງຄົນ. ນອກນີ້ການຈັດຕັ້ງປະຕິບັດວຽກງານໃນດ້ານອື່ນໆທີ່ຕິດພັນ ແມ່ນເຫັນວ່າສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ພ້ອມນີ້ ໃນຕອນທ້າຍຂອງກອງປະຊຸມ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມກອງປະຊຸມ ຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ຕີລາຄາຄືນຕໍ່ກັບການຈັດຕັ້ງປະຕິບັດວຽກງານໃນຂົງເຂດຮັບຜິດຊອບຂອງຕົນຮ່ວມກັນຢ່າງກົງໄປກົງມາ, ເພື່ອພ້ອມກັນຊອກຫາສາເຫດຈຸດດີທີ່ສາມາດຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ ແລະ ບັນດາຈຸດອ່ອນຂໍ້ຄົງຄ້າງທີ່ຈະໄດ້ປັບປຸງແກ້ໄຂໃຫ້ມີຄວາມຖືກຕ້ອງສອດຄ່ອງ. ທັງນີ້ກໍເພື່ອແນໃສ່ເຮັດໃຫ້ສັງຄົມມີຄວາມສະຫງົບສຸກ, ຮຸ່ງເຮືອງສີວິໄລ, ເຮັດໃຫ້ວຽກງານ ປກສ ປຄສ ໄດ້ຮັບການຈັດຕັ້ງປະຕິບັດໃນທຸກຂົງເຂດວຽກງານ ແລະ ກາຍເປັນໜ້າທີ່ຂອງປວງຊົນລາວທັງຊາດ ທັງໝົດທຸກຄົນຢ່າງຮອບດ້ານ.